ເອົາ ເວົ້າແມ່ ເວົ້າແມ່ ເວົ້າແມ່ນາງບາດນີ້. ອັນຈະຖາມສະບາຍດີ ເວົ້າຊື່ ເວົ້າຊື່ເພິ່ນ. ອັນນີ້ເປັນຍາຍໝັ້ນ. ແມ່ນ. ຢູ່ວັດໂພນພະເນົາ ເນີນພະເນົາ ເນີນພະເນົາ. ເພິ່ນໄດ້ປີນີ້ນີ້ 85 ປີແລ້ວ. ຈຳສິນຢູ່ວັດນີ້. ສັ່ງຫາໃຜຢູ່ເມືອງຝຣັ່ງບໍ່ຂະນ້ອຍ? ສັ່ງຫາໃຜແດ່? ເວົ້າໂລດ. ນ້າສາວເຕົ້າ. ປ້າຄຳແດ່. ປ້າທອງແດ່. ພໍ່ຊາຍແດ່. ແມ່ນເບິດ. ນ້າບ່າວແກ້ວ ນ້າບ່າວເງິນ. ແມ່ນເບິດລະຫັ້ນນະ. ຈື່ເຂົາໄດ້ຢູ່ບໍ່ຂະນ້ອຍ? ຈື່ເພິ່ນໄດ້ບໍ່? ຈື່ ຄັນເພິ່ນມາຈັ່ງຄ່ອຍຊິຈື່ໄດ້. ເຫັນຈັ່ງຊີ້ບໍ່ຈື່ບໍ່? ຄືບໍ່ ຄືເກົ່າບໍ່? ບໍ່ຄືແລ້ວອີ່ຫຼ້າ ມັນບໍ່ເຫັນກັນດົນ. ໂດຍ. ຄັນເຫັນກັນເລື້ອຍໆຢູ່ ໃຄຕົວດົນຈັ່ງຄ່ອຍເຫັນກັນ. ຜູ້ເຖົ້າມັນກະຫຼົງກະລືມລູກເອີຍ. ໝັ້ນຍືນຄືຍາຍເດີລູກເດີ. ແມ່ຕູ້. ຕູ້ເຈົ້າຫວາ? ຕູ້ ຕູ້ໃດ? ຕູ້ໝໍ. ໂອ້ຍ ອີ່ຫຼ້າ ອີ່ຫຼີຫວາ ແມ່ຕູ້ເຈົ້າຫວານະ. ໂອ້ຍ ເຈົ້າເພື່ອນ ເບິ່ງຫັ້ນແດ່ ຄິດຮອດລູກຮອດເຕົ້າ. ໂອ້ຍ ຊັ້ນແຫຼະ ຢູ່ດີມີແຮງ ເຮົາກໍຊິຄືເພິ່ນ ເພິ່ນກໍຄືເຮົາ ລູກຫຼ້າເອີຍ. ເຮັດຈັ່ງໃດບໍ່ເປັນແລ້ວ. ມາຖ່າຍຮູບ. ມາແຕ່ຝຣັ່ງເສດ. ມັນລູກໃຜນັ້ນ ໄປຂຸດເປັນຫຍັງ? ເນີນພະເນົາຢູ່ໜອງຄາຍ. ທາດຂອງພະສັງຄະລາດລາວ ທີ່ແມ່ນອາຈານອ້ວນ ສະໜິດ ເພິ່ນໄປແຜ່ຜາຍເອົາເງິນມາແຕ່ຕ່າງປະເທດ ແລະ ມາສ້າງອັນທາດເພື່ອຊິໄວ້ກະດູກຂອງພະສັງຄະລາດລາວເຮົານີ້ແລ້ວ. ແຕ່ວ່າກຳລັງສ້າງຢູ່ ເພິ່ນກະວ່າປີໜ້ານີ້ຊິແລ້ວແລ້ວ. ພໍດີພວກເຮົາມາກໍມາເຫັນ ກໍເລີຍຖ່າຍເອົາ. ກຳລັງສ້າງຢູ່. ອັນນີ້ບໍ່ທັນແລ້ວເທື່ອເດີ. ອັນນີ້ແມ່ນອ້ອມແອ້ມຂອງບໍລິເວນວັດເນີນພະເນົາ ເມືອງໜອງຄາຍ. ນີ້ແມ່ນວັດໂພໄຊຂອງຫຼວງພໍ່ພະໃສ ຢູ່ຈັງຫວັດໜອງຄາຍ. ງາມແທ້ໆ ສັກສິດແທ້ໆ.